ພີ່ນ້ອງເພື່ອນຮ່ວມຊາດທີ່ເຄົາລົບຮັກແພງທັງຫຼາຍ, ມື້ນີ້ເປັນໂອກາດໜຶ່ງທີ່ຂ້າພະເຈົ້າຢາກຂໍນຳເອົາຄວາມຄິດຄວາມເຫັນ ຫຼື ຄວາມຮູ້ຮອບຕົວ ຊຶ່ງໄດ້ກ່າວມາແລ້ວໃນເທື່ອກ່ອນນັ້ນ ເປັນຕອນທີໜຶ່ງກັບທີສອງ, ອັນນີ້ເປັນຕອນທີສາມ ຄືອຸດົມການຊາດນິຍົມ. ກ່ອນອື່ນໝົດກໍຂໍຂອບອົກຂອບໃຈທ່ານພໍ່ແມ່ພີ່ນ້ອງຜູ້ສົນໃຈຟັງຕິດຕາມເນາະ ແລະ ຂໍຂອບໃຈເຈົ້າຂອງທີວີລາວໂອເວີຊີ ຍາພໍ່ຄຳພຸກ ອິນທະວົງ ແລ້ວກໍຍາແມ່ແສງອະລຸນເພິ່ນ ຊຶ່ງໃຫ້ກຽດ ໃຫ້ໂອກາດ ແລະ ເປີດຕ້ອນຮັບໃຫ້ສຽງທີ່ເຮົາສຶກສາຄົ້ນຄວ້າຮ່ວມກັນນີ້ ໄປຮອດໄປເຖິງພໍ່ແມ່ພີ່ນ້ອງ ແລະ ຂອບໃຈພ້ອມໂອກາດດຽວກັນກໍຄືຕໍ່ທີວີມາຣິມາ ຂອງທ່ານ ພາດີ ສີສຸວັນ ແລະ ກໍທ່ານ ສົມສັກ ນົນທະເວດ ຊຶ່ງໄດ້ຖ່າຍທອດຂ່າວ ຫຼື ຄຳຖະແຫຼງຂອງຂ້າພະເຈົ້ານີ້ໄປເຖິງພໍ່ແມ່ພີ່ນ້ອງກວ້າງອອກໄປ. ເລື່ອງຊາດນິຍົມນີ້ ມັນເປັນສິ່ງທີ່ພວກເຮົາຕ້ອງສົນໃຈ ວ່ານິຍົມຊາດ ຫຼື ຊາດນິຍົມ. ຄືເວົ້າມາແລ້ວ ຄົນບໍ່ຮູ້ຈັກຊາດນີ້ກໍປານນົກບໍ່ຮູ້ຈັກຕຸ້ມຫັ້ນແຫຼະ, ປານລີງບໍ່ຮູ້ຈັກຕົ້ນໄມ້ຫັ້ນແຫຼະ, ມີໝາກໄມ້ຢູ່ໃສມັນກໍໄປບ່ອນນັ້ນແຫຼະ. ມັນບໍ່ແມ່ນເຈົ້າຂອງຕົ້ນໄມ້, ມັນກໍບໍ່ໄດ້ເຝົ້າຕົ້ນໄມ້, ມັນກໍບໍ່ໄດ້ສ້າງຕົ້ນໄມ້, ມັນບໍ່ໄດ້ຮັກສາຄຸ້ມຄອງຕົ້ນໄມ້ຫຍັງ, ມັນມີແຕ່ຮັກສາແຕ່ມີໝາກໄມ້ຢູ່ໃສ ມັນກໍໄປກິນຢູ່ບ່ອນນັ້ນ. ອັນນິໄສລີງເນາະ. ພວກເຮົາຊາດນິຍົມຈະຕ້ອງມີການຜູກພັນກັບຄວາມເປັນຊາດ ກັບທີ່ດິນ ພື້ນດິນພື້ນຫຍ້າ ແຜ່ນດິນແຜ່ນນ້ຳຂອງບ້ານເມືອງເຮົາ ພໍ່ແມ່ພີ່ນ້ອງ ແລ້ວກໍພື້ນທີ່ພູມິສາດ ຜົນປະໂຫຍດຕ່າງໆຂອງພື້ນແຜ່ນດິນ. ດັ່ງນັ້ນແລ້ວ ຊາດນິຍົມຈຶ່ງມີຄວາມສຳຄັນ. ຊາດນິຍົມແມ່ນຫົວໃຈຂອງການປົກຄອງ ແລະ ເປັນທັງຫົວໃຈຂອງຜູ້ນຳໃນການກຳນົດທິດທາງການຕໍ່ສູ້ ເພື່ອຍົກລະດັບການປົກຄອງປະເທດຊາດໃຫ້ມີຄວາມເຂັ້ມແຂງ. ຜູ້ນຳທີ່ຂາດແນວຄິດຊາດນິຍົມ ຈະກາຍເປັນນັກສວຍໂອກາດ ເອົາປຽບປະຊາຊົນຫຼາຍກວ່າທີ່ຈະຄິດອຸທິດຕົນເພື່ອປະຊາຊົນ. ມີຫຼາຍຄົນບໍ່ເຂົ້າໃຈຄວາມຈິງຂອງປະຫວັດສາດ ຈຶ່ງປະນາມແນວຄິດຊາດນິຍົມ ຫາວ່າເປັນສິ່ງລ້າສະໄໝ ຫຼື ເປັນແນວນະໂຍບາຍທີ່ຂັດກັບຄວາມຄິດເຫັນ ຫຼື ກະແສວິວັດຂອງໂລກປັດຈຸບັນ. ແທ້ຈິງແລ້ວບໍ່ເປັນແນວນັ້ນແນ່ນອນ. ຊາດໃຫຍ່ທີ່ກຳລັງແຜ່ອຳນາດກິນປະເທດນ້ອຍ ກືນກິນປະເທດນ້ອຍ ຈະລັງກຽດ ຫຼື ກຳຈັດ ຫຼື ປະນາມຕໍ່ຜູ້ນຳຂອງປະເທດນ້ອຍ ທີ່ສ້າງ ຫຼື ປຸກລະດົມຄວາມຮັກຊາດໃນໝູ່ປະຊາຊົນຂອງຕົນ ເພື່ອຕໍ່ຕ້ານນະໂຍບາຍຂະຫຍາຍອຳນາດຂອງຊາດໃຫຍ່ The expansionism. ເຮົາບໍ່ຄວນລືມວ່າລັດທິນາຊີຂອງຮິດເລີກໍດີ, ຟາຊິດຂອງມຸດໂຊລີນີ ຫຼື ຊາມູໄຣຂອງຍີ່ປຸ່ນກໍດີ ທີ່ກໍ່ໃຫ້ເກີດສົງຄາມໂລກຄັ້ງທີສອງ ແມ່ນລັດທິຊາດນິຍົມຫົວຮຸນແຮງ. ແທ້ຈິງມັນກໍຖືກຳເນີດມາຈາກນະໂຍບາຍກົດຂີ່ຂອງປະເທດທີ່ກຳນົດອຳນາດທາງເສດຖະກິດ, ກຳລັງທະຫານ ແລະ ຍຶດເອົາຄວາມມີໄຊ ແລະ ທຳການຂູດຮີດເອົາປຽບຕໍ່ປະເທດອື່ນ. ຊາດອິດສະລາມໃນຕາເວັນອອກກາງ ແມ່ນລັດທິຊາດນິຍົມຫົວຮຸນແຮງ ບວກກັບສາສະໜານິຍົມການຕໍ່ສູ້ທີ່ແທ້ຈິງ. ແມ່ນແຕ່ສາສະໜາອິດສະລາມເອງກໍຖືກຳເນີດມາຈາກຄວາມຂັດແຍ່ງທາງສັງຄົມລະຫວ່າງຊາວຕາເວັນຕົກກັບຊາວອາຣັບມາແຕ່ອະດີດ. ແມ່ນແຕ່ແນວຄິດເບື້ອງຕົ້ນທີ່ກໍ່ໃຫ້ເກີດສົງຄາມຄຣູເສດ ລະຫວ່າງພວກຢູໂຣບກັບພວກອາຣັບໃນສະຕະວັດທີ 10 ຜ່ານມາແລ້ວ ກໍແມ່ນເກີດມາຈາກການເອົາປຽບຊຶ່ງກັນແລະກັນເປັນຂັ້ນຕົ້ນ. ໃຫ້ເບິ່ງຄືນໜັງໃນສະໄໝອາເລັກຊານເດີມະຫາລາດຂອງກຣີກ, ອອກເຕວຽສ ຊີຊາຂອງໂຣມັນໃນສະໄໝພະນາງຄລີໂອພັດຕາ ແລະ ກ່ອນໜ້ານັ້ນທີ່ເຮັດສົງຄາມເອົາຊະນະປະເທດອີຢິບ. ນະໂຍບາຍຊາດນິຍົມຂອງປະເທດນ້ອຍ ເປັນເຄື່ອງປ້ອງກັນຕົວໃນການຕໍ່ຕ້ານນະໂຍບາຍຂະຫຍາຍອຳນາດຂອງປະເທດໃຫຍ່. ຫາກປະເທດນ້ອຍໆບໍ່ມີນະໂຍບາຍເຊັ່ນນີ້ ກໍມີແຕ່ປະເທດໃຫຍ່ທັງນັ້ນທີ່ຈະອ້າງເຖິງຄວາມເປັນທຳ, ອ້າງເຖິງຄວາມຊອບທຳ, ທັງໆທີ່ຕີນຂອງພວກເຂົາກໍຢຽບຫົວ ຢຽບຂະໝ່ອມຂອງປະເທດນ້ອຍຢູ່ແລ້ວ. ການຕໍ່ສູ້ເພື່ອຊາດ ແລະ ນະໂຍບາຍໃນການພິທັກຄວາມເປັນຊາດ ແລະ ປົກປ້ອງເຊື້ອເຜົ່າເຫຼົ່າກໍຂອງມະນຸດນັ້ນ ເປັນສິ່ງປະເສີດ ເພື່ອຄວາມຢູ່ລອດຂອງເຊື້ອຊາດເຜົ່າພັນຂອງມະນຸດກຸ່ມນັ້ນ. ແຕ່ຢ່າງໃດກໍຕາມ, ເຮົາບໍ່ຄວນຈະລືມວ່າສາສະໜາອິດສະລາມນັ້ນບໍ່ໄດ້ຕັ້ງຂຶ້ນມາເພື່ອສ້າງແນວຄິດມະນຸດໃນການເຮັດສົງຄາມ ຂ້າຟັນລັນແທງຊຶ່ງກັນແລະກັນ, ແຕ່ມະນຸດຜູ້ຖືສາສະໜາອິດສະລາມ ພວກທີ່ຖືກຂົ່ມເຫງໃນປະຫວັດສາດນັ້ນ ຍ່ອມບໍ່ມີທາງຫຼີກທີ່ຈະບໍ່ເອົາອີງສາສະໜາອິດສະລາມເປັນພື້ນຖານໃນການລວມຕົວ ໃນການຕໍ່ສູ້ປ້ອງກັນກຽດສັກສີ ແລະ ຜົນປະໂຫຍດຂອງຊາວອາຣັບ. ສິ່ງທີ່ທຸກຄົນຄວນຊາບກໍຄື ແນວຄິດຊາດນິຍົມກັບນະໂຍບາຍຂະຫຍາຍອຳນາດຂອງປະເທດໃຫຍ່ ເພື່ອຄອບຄອງປະເທດນ້ອຍນັ້ນ ເປັນສິ່ງກົງກັນຂ້າມຊຶ່ງກັນແລະກັນ. ປະເທດທີ່ຂະຫຍາຍອຳນາດຄອງປະເທດອື່ນ ຍ່ອມບໍ່ມັກໃຫ້ປະເທດໃດທຳການຕໍ່ຕ້ານຄືນ, ຈຶ່ງຈຳເປັນຕ້ອງທຳລາຍແນວຄິດການລວມຕົວຂອງປະເທດນັ້ນ ແລະ ການລວມຕົວກັນຂອງປະຊາຊົນທີ່ດ້ອຍກວ່າ, ຈົນມີທິດສະດີເກີດຂຶ້ນໃນໝູ່ນັກສະແຫວງອານານິຄົມ ຄືນະໂຍບາຍແບ່ງແຍກເພື່ອການປົກຄອງ. ອັນນີ້ມັນນະໂຍບາຍຂະຫຍາຍອານານິຄົມ. ຮອດສະໄໝຄອມມູນິດຍິ່ງນິຍົມໃຊ້ທິດສະດີນີ້ກວ້າງຂວາງທີ່ສຸດ, ຄືພວກເຂົາແບ່ງແຍກຊາດອື່ນເພື່ອທຳການປົກຄອງນັ້ນ ໄດ້ແບ່ງຍ່ອຍລົງໄປຈົນຮອດລະບົບຄອບຄົວ, ຄືແຍກຜົວແຍກເມຍ ແຍກລູກ ແຍກຈາກພໍ່ຈາກແມ່ ໂດຍສ້າງບໍ່ໃຫ້ມີຄວາມໄວ້ວາງໃຈຊຶ່ງກັນແລະກັນ. ຊາດທີ່ຖືກແບ່ງແຍກ ຫຼື ຖືກຂົ່ມເຫງ ຈຶ່ງບໍ່ມີສິ່ງໃດທີ່ດີໄປກວ່າການຍຶດເອົາສິດຜົນປະໂຫຍດຂອງຊາດຂອງຕົວເອງມາເປັນຫຼັກໃນການຕໍ່ສູ້. ນີ້ເອງຈຶ່ງເອີ້ນວ່າອຸດົມການຊາດນິຍົມ. ຄຳວ່າຮັກຊາດ ຫຼື ຊາດນິຍົມນີ້ ຂ້າພະເຈົ້າກໍໄດ້ບອກມາແລ້ວເທື່ອໜຶ່ງ, ອັນນີ້ກໍສະຫຼຸບໄປຕື່ມອີກວ່າ ແມ່ນຫຍັງອັນວ່າຮັກຊາດ? ເວົ້າຫຍໍ້ໆວ່າ ຮັກຊາດນັ້ນຕ້ອງຮູ້ຈັກຊາດກ່ອນ, ບໍ່ຮູ້ຈັກຊາດບໍ່ຮູ້ຈັກຮັກ. ຄືວ່າເປັດອອກມາແລ້ວບໍ່ຮູ້ຈັກລູກຕົວເອງ ມັນກໍຮັກບໍ່ເປັນ. ເພາະສະນັ້ນນະ ເຂົາວ່າເປັດເຫັນລູກ ເມີນເສີຍເບິ່ງໜ້າກັນກໍບໍ່ຮູ້ຈັກເພດ ນັ້ນຄືເປັດເຫັນລູກ, ກໍຄືເຈົ້າຂອງຊາດທີ່ບໍ່ຮູ້ຈັກຊາດ ກໍຄືຮູ້ຈັກຊາດລູກໆຄຳໆ ກໍຄືແບບທຳນອງເປັດເຫັນລູກ. ນອກຈາກນັ້ນ ຮັກຊາດນັ້ນຕ້ອງຮູ້ຈັກສັດຕູຂອງຊາດ, ເພາະວ່າເຂົາວ່າແຍກມິດແລະສັດຕູໃຫ້ມັນຖືກຕ້ອງ. ຮັກຊາດບໍ່ຮູ້ຈັກມິດຂອງຊາດ, ບໍ່ຮູ້ຈັກສັດຕູຂອງຊາດ, ອັນນັ້ນຮັກຄືຮັກບໍ່ເປັນແລ້ວ. ສະແດງວ່າຄົນຕາບອດເຝົ້າຂຸມຊັບ ເຮັດຫຍັງກໍບໍ່ໄດ້, ໂງ່ກໍບໍ່ເປັນ, ເຮັດກໍບໍ່ເປັນ, ສັດຕູມາຫຼືມິດມາກໍບໍ່ຮູ້ຈັກຄຸ້ມຄອງປ້ອງກັນ. ອັນນີ້ເຂົາວ່າຮັກຊາດບໍ່ຮູ້ຈັກສັດຕູຂອງຊາດ ໃຊ້ບໍ່ໄດ້. ອັນທີສາມ ຮັກຊາດຕ້ອງປະພຶດຕົນເອງໃຫ້ເປັນພົນລະເມືອງດີ. ເປັນພົນລະເມືອງຮ້າຍ ທຳລາຍຊາດ, ທຳລາຍເພື່ອນຮ່ວມຊາດ, ທຳລາຍຊັບສິນຜົນປະໂຫຍດ ແລະ ກຽດຕິຄຸນຂອງຊາດທັງເບິດ, ຄົນພວກນີ້ບໍ່ແມ່ນຮັກຊາດ, ບໍ່ແມ່ນພົນລະເມືອງດີ. ອັນທີສີ່ ຮັກຊາດຕ້ອງຮູ້ຈັກຮັກສາ ແລະ ປ້ອງກັນຊາດ. ມີບັນຫາມີໄພຂຶ້ນມາແລ້ວກໍຮູ້ຈັກວ່າຮັບໃຊ້ເປັນທະຫານ. ເມື່ອທາງການບອກ ຕ້ອງການເດີ ທີ່ຈະຕໍ່ສູ້ເພື່ອປ້ອງກັນແຜ່ນດິນ, ກໍຄວາມເສຍສະຫຼະໃນການທີ່ຈະຢືນຂຶ້ນຕັດສິນເອົາຄວາມຮັບຜິດຊອບ ເຂົ້າເປັນທະຫານປ້ອງກັນຊາດ, ອັນນັ້ນຄືຄວາມຮັກຊາດ. ບາດນີ້ອັນທີຫ້າ ຮັກຊາດແລ້ວຕ້ອງສົນໃຈວຽກບ້ານການເມືອງເດ້. ຢ່າວ່າ ໂອ້ຍ ເປັນເລື່ອງຂອງອັນຍາເຈົ້ານາຍ ເປັນເລື່ອງຂອງຜູ້ນຳນະ, ອັນເລື່ອງອັນວຽກບ້ານການເມືອງ ເຮົາບໍ່ກ່ຽວທັງເບິດນະ. ອັນນັ້ນກໍຄື ໂອ້ ຄັນເຮືອນຮົ່ວແລ້ວ ມີແຕ່ຊິດ່າພໍ່ດ່າແມ່ຫັ້ນ ຕົວເອງກໍບໍ່ຈັກ ທັງໆທີ່ມີເຫື່ອມີແຮງຄືກັນ. ປຸກຢາປົວແປງເຮືອນກໍບໍ່ເປັນ, ປ້ອງກັນຝົນ ບໍ່ໃຫ້ຝົນຕົກແດດຖືກຫຍັງຕ່າງກໍປ້ອງກັນບໍ່ເປັນ. ເພາະສະນັ້ນກໍຄືບໍ່ສົນໃຈ, ສົນໃຈບໍ່ເປັນ, ບໍ່ຮູ້ຈັກສົນໃຈ. ອັນນີ້ເອີ້ນວ່າຮັກເຮືອນນັ້ນບໍ່ເປັນ, ຮັກຊາດບໍ່ເປັນຄືກັນ. ການຮັກຊາດນັ້ນ ເປັນການຮັບຜິດຊອບຕໍ່ສັງຄົມ. ມະນຸດແຕ່ລະຄົນນັ້ນແມ່ນສ່ວນປະກອບຂອງສັງຄົມ, ກໍຄືຢູນິດຂອງສັງຄົມ, ໜ່ວຍປະກອບ, ໜ່ວຍງານຂອງສັງຄົມ. ແມ່ນແຕ່ຄອບຄົວໜຶ່ງກໍມີລູກ, ມີພໍ່, ມີແມ່, ທັງໝົດນັ້ນຄືໜ່ວຍງານຂອງຄອບຄົວ. ໃນແຜ່ນດິນໜຶ່ງກໍມີທຸກໆຄອບຄົວ ມີ ເອີ້ນວ່າເປັນສະມາຊິກຂອງແຜ່ນດິນ. ມັນເລີ່ມຕັ້ງແຕ່ໝູ່ບ້ານໄປຮອດຕາແສງ, ຮອດເມືອງ, ຮອດແຂວງ. ຈັ່ງຊັ້ນແລ້ວ ທຸກຄົນມີຄວາມຮັບຜິດຊອບຕໍ່ສັງຄົມຕົວເອງ. ອັນນີ້ເອີ້ນວ່າຮັກຊາດ. ບາດນີ້ຮັກຊາດນັ້ນ ຂໍ້ທີເຈັດ ຕ້ອງຊ່ອຍກັນເປັນຫູເປັນຕາໃຫ້ແກ່ຊາດ. ທາງການມີຄວາມຮັບຜິດຊອບ, ຕຳຫຼວດ ເຈົ້າໜ້າທີ່ ທະຫານທັງໝົດນັ້ນກໍຢູ່ໃນຄວາມຮັບຜິດຊອບ ເພາະວ່າປະກອບສ່ວນຢ່າງມີການຈັດຕັ້ງ ຫຼືວ່າຢູ່ໃນການຈັດຕັ້ງນຳພາຂອງຊາດ ແລະ ປະຊາຊົນທົ່ວໄປທັງໝົດກໍເປັນຫູເປັນຕາໃຫ້ແກ່ໜ່ວຍງານຂອງການປົກຄອງ, ໃຫ້ແກ່ໜ່ວຍງານຂອງການປົກຄອງໃນການທີ່ຕໍ່ຕ້ານຜູ້ກະທຳຜິດ, ຄຸ້ມຄອງປ້ອງກັນການກະທຳຜິດ ແລະ ຄຸ້ມຄອງປ້ອງກັນລະບຽບກົດໝາຍ ຊ່ອຍເຈົ້າໜ້າທີ່ບ້ານເມືອງ. ອັນນີ້ແມ່ນວ່າຮັກຊາດເດ້ ບໍ່ຢູ່ອາເມລິກາທັງໝົດນີ້. ອັນໃດກົດໝາຍທັງໝົດທຸກຄົນແມ່ນເຈົ້າຂອງກົດໝາຍ, ບໍ່ແມ່ນຕຳຫຼວດຖືອັນເຄື່ອງແບບຕຳຫຼວດຈັ່ງຮັກສາກົດໝາຍ, ບໍ່ແມ່ນນັ້ນ. ປະຊາຊົນກໍມີສ່ວນປະກອບໃນການຮັກສາກົດໝາຍຄືກັນ. ອັນນີ້ເອີ້ນວ່າປະເທດທີ່ຈະເລີນ, ຊາດທີ່ຈະເລີນ, ເຂົາຮູ້ຈັກຄວາມຮັບຜິດຮັບຊອບຕໍ່ຊາດບ້ານເມືອງ, ຕໍ່ສັງຄົມຕົນເອງ. ດັ່ງນັ້ນ ຮັກຊາດຕ້ອງເປັນຫູເປັນຕາໃຫ້ແກ່ຊາດ, ໃຫ້ແກ່ເຈົ້າໜ້າທີ່. ເຈົ້າໜ້າທີ່ກໍມີສອງຕາຄືເຮົານີ້, ແຕ່ວ່າຄົນທັງອັນ 100 ຄົນຢູ່ໃນບ້ານນັ້ນ, ສົມມຸດວ່າມີອັນນັ້ນ ຕຳຫຼວດສາມຄົນໃນບ້ານນັ້ນ, ຕັ້ງ 100 ຄອບຄົວ ຫຼື 100 ຄົນຫັ້ນ ເມີນເສີຍ ບໍ່ມີຄວາມຮັບຜິດຊອບ. ຄົນສາມຄົນຊິຄຸ້ມຄອງຜົນປະໂຫຍດຂອງໝູ່ບ້ານໄດ້ຈັ່ງໃດ? ຄັນບໍ່ແມ່ນຊາວບ້ານເປັນຜູ້ຊ່ອຍ. ອັນນັ້ນແຫຼະ ເອີ້ນວ່າເປັນຫູເປັນຕາໃຫ້ແກ່ເຈົ້າໜ້າທີ່ບ້ານເມືອງ, ໃຫ້ແກ່ຊາດບ້ານເມືອງ. ແປດ ຮັກຊາດນັ້ນຕ້ອງປະກອບອາຊີບຢ່າງຂະຫຍັນອົດທົນ. ຂີ້ຄ້ານມັກງ່າຍ ຂີ້ແບ້ວ່າຫຼັງຍາວທັງໝົດນີ້ ມີແຕ່ຖ້າຊິໄປຂໍທານ, ບໍ່ຖ້າຕັ້ງແຕ່ຊິຕ້ອງຕີລັດຖະບານ, ຕ້ອງຕີຜູ້ນຳທັງໝົດ ແລະ ຕົວເອງນະ ບ່າກໍມີ ແຮງກໍມີ ຂາກໍມີ ແຂນກໍມີ ພະອ່ອນແອ ຂີ້ແບ້ ຂີ້ງອນ. ດັ່ງນັ້ນ ບໍ່ສາມາດທີ່ຈະຊ່ອຍຊີວິດຕົວເອງໄດ້. ອັນນັ້ນບໍ່ເອີ້ນວ່າຮັກຊາດເທື່ອ. ຕ້ອງຮູ້ຈັກເສຍສະຫຼະ, ຕ້ອງຮູ້ຈັກຂະຫຍັນ ອົດທົນ ໝັ່ນພຽນ. ອັນນີ້ແມ່ນສ່ວນໜຶ່ງຂອງການຮັກຄວາມຮັກຊາດ. ຂໍ້ທີເກົ້າ ລົງຊີວິດດ້ວຍກົດໝາຍ, ດ້ວຍລະບຽບກົດໝາຍ, ດ້ວຍອັນມີວິໄນ, ປົກຄອງຕົວເອງ, ຮູ້ຈັກປະຢັດມັດທະຍັດ, ຮູ້ຈັກນະ ສ້າງຄອບຄົວ, ສ້າງຊີວິດຕົວເອງໃຫ້ເປັນສຸກ. ດັ່ງນັ້ນກໍຄືສ່ວນປະກອບຂອງຊາດບ້ານເມືອງຄືກັນ. ການຮູ້ຈັກດຳລົງຊີວິດຢູ່ໃນສິນໃນທຳ ໃນຮີດໃນຄອງ ໃນລະບຽບວິໄນ. ຂໍ້ທີ 10 ຮັກຊາດຕ້ອງຮູ້ຈັກການຕໍ່ສູ້ເພື່ອຊາດ. ຖ້າມີໄພຂຶ້ນມາ ເຂົາຮຽກຮ້ອງການທະຫານບໍ, ຮຽກຮ້ອງເປັນຕຳຫຼວດ, ຮຽກຮ້ອງທຸກຢ່າງຫັ້ນແຫຼະ ທີ່ປະກອບສ່ວນສາມາດທີ່ຈະຄຸ້ມຄອງປ້ອງກັນອັນນັ້ນປະເທດຊາດທັງໝົດ. ສ່ວນປະກອບໃນການປ້ອງກັນກໍແມ່ນພົນລະເມືອງ ກັບພວກເຮົາຜູ້ໜຶ່ງຢູ່ນີ້. ເພາະສະນັ້ນ ຮັກຊາດຕ້ອງຮູ້ຈັກການຕໍ່ສູ້ເພື່ອຊາດຄືກັນ. ບາດນີ້ຂໍ້ທີ 11 ນີ້ ຮັກຊາດຕ້ອງປະກອບສ່ວນສົ່ງເສີມຄວາມສາມັກຄີພາຍໃນຊາດ. ໄປບ້ານໃຕ້ກໍສ້າງແຕ່ຄວາມຜິດພາດ, ໄປບ້ານເໜືອກໍສ້າງແຕ່ຄວາມແຕກແຍກ, ໄປບ່ອນໃດກໍສ້າງແຕ່ບັນຫາຂຶ້ນມາ, ບໍ່ໄດ້ຮັກຊາດເດ້. ເອີ້ນວ່າອັນທະພານຂອງຊາດ, ຄົນຊົ່ວຂອງຊາດ. ດັ່ງນັ້ນແຫຼະ ຄົນພວກນີ້ປະກອບສ່ວນໃຫ້ຊາດຈະເລີນບໍ່ໄດ້. ດັ່ງນັ້ນຈຶ່ງບໍ່ເອີ້ນວ່າເປັນຄົນຮັກຊາດ. ອັນນີ້ຂໍ້ທີ່ຂ້າພະເຈົ້າໄດ້ຍົກມາສະຫຼຸບງ່າຍໆ. ຂໍ້ສຸດທ້າຍອີກ ມັນວ່າ ຄືເວົ້າຫັ້ນແຫຼະ ຮັກຊາດນັ້ນຕ້ອງມີອຸດົມການຊາດນິຍົມ ສຳຄັນທີ່ສຸດ ເວົ້າເລື່ອງອຸດົມການຊາດນິຍົມ. ເພື່ອຈັ່ງຊັ້ນແລ້ວ ຈຶ່ງຂໍສະຫຼຸບໃນການທີ່ກ່າວເຖິງບົດທີ 3 ນີ້ ກໍຄືອຸດົມການຊາດນິຍົມເກົ້າປະການ. ຂໍມອບໃຫ້ແກ່ພໍ່ແມ່ພີ່ນ້ອງ ທ່ານຜູ້ມີກຽດ ແລະ ທ່ານຜູ້ຟັງ ເພື່ອນຳໄປສຶກສາຄົ້ນຄວ້າ. ເຮົາສະຫຼຸບໄດ້ເຫັນວ່າ ຄຳວ່າຊາດນິຍົມຫັ້ນ ໄລ່ໄປໄລ່ມາທັງໝົດແລ້ວກໍມີເກົ້າຢ່າງເທົ່ານັ້ນແຫຼະ. ອັນທີໜຶ່ງ ມີນ້ຳໃຈ ແລະ ມີການອຸທິດໃນການປະຕິບັດໜ້າທີ່ຊາດນັ້ນ, ປະຕິບັດໜ້າທີ່ຊາດ, ປົກປ້ອງຮັກສາຜືນແຜ່ນດິນ ແລະ ຄວາມໝັ້ນຄົງແຫ່ງຊາດ. ເວົ້າເຖິງການປ້ອງກັນ, ການປ້ອງກັນ. ຄັນການປ້ອງກັນປຶບ ເຮົາເຫັນເປັນຕົນເປັນໂຕ ເປັນໜ່ວຍງານແທ້ໆ ຄືການທະຫານ. ການທະຫານມີໄວ້ຄືປ້ອງກັນເຂດນ້ຳແດນດິນ. ຖ້າວ່າຖືກຢຽບຢ່ຳຈາກສັດຕູ ຫຼື ເພື່ອນບ້ານທັງໝົດ ທາງພາກໃຕ້ກໍຕາມ ທາງເໜືອກໍຕາມ ມີແຕ່ຫຼຽວ ມີແຕ່ທ້ວງ ມີແຕ່ດ່າ ມີແຕ່ວ່າ ມີແຕ່ອັນນ່າ ປົບແລ່ນໃຕ້ແລ່ນເໜືອທັງໝົດ ມື່ນຕາທໍລໍຢູ່ ເພາະວ່າຄວາມອ່ອນແອ. ເຖິງຊິມີກ້ອນເງິນກ້ອນຄຳຢູ່ກາງບ້ານນັ້ນ ກໍເຮັດຫຍັງບໍ່ໄດ້ ເພາະຄວາມອ່ອນແອ. ເພາະສະນັ້ນ ການຕັ້ງຕົວທີ່ຈະອຸທິດໃນການປ້ອງກັນຊາດນັ້ນ ຄືປັບປຸງຄວາມເຂັ້ມແຂງ, ຄວາມເປັນເຈົ້າຕົນເອງ, ຄວາມຮັບຜິດຮັບຊອບຕໍ່ແຜ່ນດິນ. ອັນນີ້ແມ່ນໜ້າທີ່ທີໜຶ່ງແຫຼະ ວ່າອຸດົມການທີໜຶ່ງໃນບັນດາເກົ້າອົງການ ເກົ້າອຸດົມການທີໜຶ່ງແຫຼະ ປ້ອງກັນຊາດ, ຮູ້ຈັກໜ້າທີ່ປ້ອງກັນຊາດ. ຂໍ້ທີສອງ ຕ້ອງມີນ້ຳໃຈ ແລະ ມີການອຸທິດ ປະຕິບັດໜ້າທີ່ຊາດ, ບໍ່ປົກປ້ອງຮັກສາກຽດສັກສີຄວາມເປັນຊາດຕົນເອງ ດ້ວຍມີຄວາມເອົາໃຈໃສ່ຈິງຈັງ. ໂອ້ ຊາວບ້ານນັ້ນທັງໝົດດູຖູກລາວບໍ່ ຫຼືວ່າຢຽບຢ່ຳອັນນັ້ນນະ ກຽດສັກສີຂອງລາວບໍ່ ໂຄສະນາຮຽກຮ້ອງໃຫ້ປະຊາຊົນນະ ແຕກແຕ່ງ ແຕກຄວາມສາມັກຄີກັນບໍ່ ຍົວະເຍົ້າໃຫ້ຄົນຜິດກັນບໍ່ ຕ່າງໆທັງໝົດ ຊຶ່ງມາຈາກອັນນະ ພວກບໍ່ເປັນມິດ ພວກທີ່ເປັນຜູ້ບໍ່ຫວັງດີທັງໝົດ. ການຮູ້ຈັກປ້ອງກັນ ຮູ້ຈັກປ້ອງກັນກຽດສັກສີແບບນີ້ນີ້ ແມ່ນສ່ວນໜຶ່ງຂອງຄວາມຮັກຊາດ. ຢ່າຫົວດ່າອີບັນໄຕຫັ້ນນະ ເຂົາຢຽບຄໍອີບັນໄຕລະ ຢຽບຄໍບັກນັ້ນ ກູຊັງມັນທຳນອງນັ້ນ. ຫຼຽວເບິ່ງ ແຕ່ວ່າຜູ້ທີ່ມາຢຽບຄໍເຮົາແມ່ນແກ້ວ ແມ່ນເຈັກທຳນອງນັ້ນ. ຫຼຽວເບິ່ງຊື່ໆຫັ້ນ ສະແດງວ່າ ໂອ້ຍ ອີໂຕນຢູ່ນະພຸ້ນນະ ເອົາສະຫວັນພຸ້ນມາເວົ້າ ຈົນໄດ້ບາບກິນຫົວມັນນະ. ຄົນຜູ້ນັ້ນບໍ່ຮູ້ຈັກແຜ່ນດິນ ບໍ່ຮູ້ຈັກຄອບຄົວຕົວເອງ ເຂົາຢຽບເພື່ອນຮ່ວມຊາດ ຍັງບໍ່ຈັກເອົາໃຈໃສ່ ບໍ່ຈັກປ້ອງກັນນີ້ ເຂົາເອີ້ນວ່າແມ່ນເອີ້ນວ່າຈັ່ງໃດບຸ ກ້າຝາກ ກ້າຝາກ ກ້າຝາກມາອາໄສແຜ່ນດິນ ອາໄສຊາດຢູ່ ເພື່ອຄວາມເປັນຕົວເອງສ່ວນຕົວເທົ່ານັ້ນ ບໍ່ໄດ້ມີຄວາມຮັບຜິດຮັບຊອບກັບເພື່ອນຮ່ວມຊາດ. ດັ່ງນັ້ນ ເຈົ້າຊິປ້ອງກັນແຜ່ນດິນໄດ້ຈັ່ງໃດ ໃນເມື່ອຊີວິດເຈົ້າຜູ້ດຽວເທົ່ານັ້ນ ຄັນບໍ່ມີຮ່ວມກັບຜູ້ອື່ນ. ຈັ່ງຊັ້ນ ການທີ່ເຮົາສາມາດເປັນບ່ອນເພິ່ງໃຫ້ແກ່ເພື່ອນຮ່ວມຊາດຜູ້ອື່ນ ເພື່ອນຮ່ວມຊາດຜູ້ອື່ນກໍເປັນບ່ອນເພິ່ງໃຫ້ແກ່ເຮົາຄືກັນ. ຕ່າງຄົນພີ່ຮູ້ສອງນ້ອງຮູ້ໜຶ່ງ ວ່າຊະ. ຈັ່ງຊັ້ນແລ້ວ ຄວາມເຂັ້ມແຂງຂອງສັງຄົມ ຄວາມເຂັ້ມແຂງຂອງການຕໍ່ສູ້ເພື່ອຊາດ ມັນກໍມີນ້ຳໜັກຂຶ້ນ. ອັນນີ້ເຂົາເອີ້ນວ່າຮັກຊາດຄືກັນ. ອັນທີສີ່ ອຸທິດໃນການປະຕິບັດໜ້າທີ່ຊາດ ປົກປ້ອງຮັກສາຄວາມເປັນເອກະພາບນະ. ຈັ່ງນັ້ນເຂົາວ່າ ໂອ້ ບ້ານໃຕ້ຜິດກັນໄດ້ເດ້ ເຂົາວ່າ ຈັ່ງນັ້ນແລ້ວເຜົ່ານັ້ນຂຶ້ນມາແລ້ວ ໂອ້ຍ ຫວຽດ ອັນນັ້ນກໍຈີນທັງໝົດນະ ໄປມາແລ້ວບໍ່ມີລາວນັ້ນນະ. ມີແຕ່ຊາດອື່ນ ມີແຕ່ເຜົ່າອື່ນທັງໝົດ ເອີ້ນກັນມາເບິດ. ຈັ່ງນັ້ນເຂົາວ່າ ອັນນ່າ ລາວເທິງ ເຈົ້າວ່າລາວລຸ່ມ ເຈົ້າວ່າຫຍັງ ແບບມີແຕ່ຝຣັ່ງ ອັນນ່າ ແກ້ວນະ ເຂົາແຍກກັນນີ້ນະ ບໍ່ມີລາວຊ້ຳ. ເອົາມາ 68 ຊົນເຜົ່າພຸ້ນນະ ອ້າວ ເທົ່າລະ ລາວແທ້ໆ ເຂົາແຍກເປັນ ໂອ້ຍ ສາມຊົນຊາດວ່າ ໃຜວ່າ ໃຜວ່າສາມຊົນຊາດ? ແຜ່ນດິນອັນນີ້ມັນເກີດມາກ່ອນ ແຕ່ລາວມາຢູ່ກ່ອນ ແມ້ວກ່ອນ ແຕ້ວກ່ອນ ນັ້ນນະ ອັນນະ ຂ່າກ່ອນ ຂະມຸຫຍັງມັນມາຢູ່ ມັນກໍຢູ່ ເຮົາລະມາຢູ່ນຳກັນ. ຄັນຢູ່ນຳກັນນີ້ ມັນຢູ່ໄດ້ຮອດປັດຈຸບັນທັງໝົດ ກໍຄືແຮງຂອງໝົດທຸກຄົນ ແຮງໝົດທຸກຄົນທັງໝົດຄືຊາດຫັ້ນແຫຼະ. ເອົາຄວາມເປັນຊາດນັ້ນເປັນຫຼັກ ອັນນີ້ເຂົາເອີ້ນວ່າ nationalist ຄວາມຮັກຊາດ ຫຼື ຊາດນິຍົມ ເປັນຈັ່ງຊັ້ນ. ບາດນີ້ບໍ່ມີຊາດນິຍົມເດ້ ຂ້ອຍແມ່ນເຜົ່າມົ້ງເດ້ ຂ້ອຍແມ່ນເຜົ່າຂະມຸເດ້ ຂ້ອຍແມ່ນແລ່ນເຕັ້ນເດ້ ໄປທັງໝົດເລີຍ ບໍ່ມີລາວຊ້ຳ. ອ້າວ ເຮັດຈັ່ງໃດຊິຍົກໄດ້ ຈະເລີຍບັດນາ ແມ່ນຢູ່ ພໍ່ແມ່ຫັ້ນ ເຈົ້າມີກຽດ ຜູ້ນັ້ນກ້າມໃຫຍ່ ຜູ້ນັ້ນ ອັນນ່າ ມີເງິນຫຼາຍ ຜູ້ນັ້ນມີອຳນາດຫຼາຍ ທັງໝົດຢູ່ໃນນີ້ທັງໝົດ ບັດຕາຍໄປແລ້ວ ບັນຫາທັງໝົດທີ່ພໍ່ແມ່ສ້າງຢູ່ ຄືຄວາມແບ່ງແຍກຊາດບ້ານເມືອງ ແບ່ງແຍກຊົນຊາດຊົນເຜົ່ານີ້ແຫຼະ ເອົາໄປຖິ້ມໃສ່ບ່າຂອງລູກຫຼານ ຊັງກັນບໍ່ແລ້ວຈັກເທື່ອໃນແຜ່ນດິນດຽວກັນນີ້ ເອົາໄປເອົາມາເປັນຂີ້ຂ້ອຍຕ່າງຊາດເບິດກຽດ. ຫຼືວ່າເປັນຄວາມສະຫຼາດໄດ້ຈັ່ງໃດ? ບໍ່ໄດ້ແມ່ນສະຫຼາດໃດ ເຂົາວ່າຄົນໂງ່ ຄົນໂງ່ໄດ໋ອັນນີ້ນະ. ຢູ່ນຳກັນບໍ່ຮູ້ຈັກຮັກກັນ ຢູ່ນຳກັນບໍ່ຮູ້ຈັກເປັນອັນດຽວກັນ ບໍ່ຮູ້ຈັກມີຍາດກັນ ຄວາມເປັນໜຶ່ງເປັນສອງຂຶ້ນມາ ທັງໝົດ ເຂົາວ່າ ອັນນ່າ ຊີໂຣແລ້ວນະ. ດັ່ງນັ້ນ ນະໂຍບາຍທີ່ຂ້າພະເຈົ້າເຄີຍເວົ້າເລື້ອຍໆ ກໍວ່າ ບໍ່ມີການໄຈ້ແຍກ ຫຼື ບໍ່ມີການແບ່ງແຍກເຊື້ອ ຊັ້ນ ວັນນະ ພາກເຜົ່າ ນາມສະກຸນ ທ້ອງຖິ່ນ ລາວໃຕ້ ລາວເໜືອ ລາວກາງ ກັບຄືນເມືອຕໍ່ໄປ ໂອ້ຍ ເອົາ ຂ້ອຍນີ້ມັນພັກເປັນກາງເດ້ ຂ້ອຍມັນພັກຫົວຈັດເດ້ ຂ້ອຍມັນພັກສັງຄົມນິຍົມໄດ໋ ເອົາ ເທກັນ 40 ປີ ຈົນເບິ່ງໜ້າກັນບໍ່ໄດ້ລະ ກັບຄືນເມືອຍັງຊິເອົາຕິດປ້າຍໃສ່ກັນອີກ ຈົນໄດ້ມາຕັ້ງ ມາແຄມມວຍຕີກັນອີກລະ. ເຂົາບອກວ່າຄົນສະຫຼາດເດ້ ມາຕົກປະເທດຈະເລີນລະ ເຫັນຄວາມອັນນັ້ນໝົດ. ອາເມລິການີ້ຕັ້ງເທົ່າໃດຊົນຊາດເຕັມທີ່ທັງໝົດ ມັນກໍອາເມລິກັນໝົດ ພູມໃຈຄືຊິຕາຍ ເຂົາເປັນອາເມລິກັນນີ້ນະ. ຈັ່ງຊັ້ນແລ້ວ ເຂົາຢູ່ນຳກັນໄດ້ ຍ້ອນຄວາມຮັບຮູ້ເຊິ່ງກັນແລະກັນ. ແລ້ວເຖິງມັນວ່າຄຸມກັນທັງອັນນັ້ນນະ ທັງໃຕ້ດິນ ທັງເໜືອດິນ ທັງທຸກຮອບດ້ານເດ້ ເຂົາເວົ້າກັນຮູ້ເລື່ອງ ເພາະວ່າເຂົາມີອິດທິພົນ ມີອຳນາດຄຸ້ມຄອງຕົວເອງ. ສຳລັບປະເທດລາວນ້ອຍໆທັງໝົດຫັ້ນນະ ຈັ່ງໃດພໍ່ຂ້ອຍນີ້ກຸ່ມຝ່າຍກາງໄດ໋ນີ້ ຢູ່ເຂດອັນນີ້ໄດ໋ນີ້ ອັນນ່າ ໜອງປາໄນນີ້ ກາງນີ້ເດ້ ຕອນນັ້ນກໍກາງບ້ານຫ້ອມ ກາງສວນມອນນີ້ ຕົກ ຈັ່ງໃດຝ່າຍຂົວນັ້ນຂົວນີ້ທັງໝົດຫັ້ນ ເອົາແລ້ວບັດນີ້ ເຂົາວ່າບໍ່ຮູ້ຈັກຕື່ນໂຕນະ ຈົນບ້ານເມືອງ ເພພັງຢ່າງຢາຍ ບໍ່ຈັກຈາກຕື່ນໂຕ ຍັງຊິຫອບເອົາຂໍ້ຂັດແຍ່ງນີ້ໄປ ຈັກມັນຊິມີຜົນປະໂຫຍດຫຍັງກັບປ້າຍອັນນັ້ນນະ. ຄວາມເປັນຊາດສຳຄັນກວ່າ ອັນນັ້ນແຫຼະເຂົາວ່າຊາດນິຍົມນະ. ຄວາມເປັນຊາດຕ້ອງສຳຄັນກວ່າສະເໝີ ບໍ່ແມ່ນພັກ. ບາດນີ້ແນວລາວເຂົ້າມາເບິດ ໂອ້ ພັກແລະລັດທັງເບິດ ຄຸມອຳນາດເລີຍ. ແຕ່ວ່າພັກແລະລັດທັງເບິດແມ່ນຫຍັງ? ພຸ້ນ ມາຈາກຫວຽດນາມພຸ້ນ ມາຈາກມາກເລນິນພຸ້ນ. ບ້າ ອັນນັ້ນບ້າ ເຂົາວ່າ ບໍ່ຮູ້ເລື່ອງທີ່ຈະຢູ່ຮ່ວມກັນໄດ້. ຂ້າພະເຈົ້າເວົ້າຈັ່ງຊີ້ແຫຼະ ເວົ້າຄຳທີ່ວ່າມັນມາຈາກ ເອີ້ນວ່າມາຈາກປະສົບການທີ່ໜ້າເຈັບແສບທີ່ສຸດນະ ພວກເຮົານີ້ນະ. ດັ່ງນັ້ນ ຂໍ້ທີຫົກທີ່ວ່າຄວາມເປັນທຳ ຍຸຕິທຳໃນທາງສັງຄົມ ໃນສັງຄົມເຮົານີ້ຕ້ອງສ້າງກັນເອງ ຕ້ອງຊ່ອຍກັນເອງ ເຮັດກັນເອງ ທັງໝົດຮ່ວມກັນເຮັດ. ຄວາມເປັນທຳໃນສັງຄົມນັ້ນນະ ມະນຸດເປັນຜູ້ສ້າງ ເຮົາເປັນຜູ້ເຈົ້າຂອງສັງຄົມ ເປັນຜູ້ສ້າງຂຶ້ນ. ອັນນີ້ຄືໃຫ້ກຽດຂອງຄວາມເປັນທຳ ໃຫ້ກຽດແກ່ກົດໝາຍບ້ານເມືອງ ແກ່ລະບຽບວິໄນ ເຂົາບອກວ່ານີ້ອັນນີ້ຮັກຊາດອັນໜຶ່ງ. ອັນທີເຈັດກໍຄື ສົ່ງເສີມສາສະໜາ ສິນທຳ ວັດທະນະທຳ ຮີດຄອງປະເພນີ ສຶກສາຮຽນຮູ້ໃຫ້ຖືກຕ້ອງ ເປັນຕົວຢ່າງກ່ຽວກັບການຂຽນພາສາຕົວເອງ ຂຽນອັກສອນສາດພາສາຊາດ ບໍ່ເປັນກໍໃຫ້ເປັນ ບໍ່ຮູ້ກໍໃຫ້ຮູ້ ເຮັດໃຫ້ມັນຖືກ ເຮັດໃຫ້ມັນເປັນກຽດແກ່ແຜ່ນດິນ. ບໍ່ແມ່ນຂຽນ ນີ້ມັນມາຈາກພູເຂົາຄວາຍເດ້ນີ້ ຕ້ອງຕົວໜັງສືແບບນີ້ ພູຄວາຍ. ຈັກໜ້ອຍມາຈາກພູແຊ ໂອ້ຍ ຕົວໜັງສືແບບນີ້ ເພາະວ່າ ພຸ້ນມາຈາກພູຫຼວງ ຕົວໜັງສືແບບນີ້ ແມ່ນຫຍັງອັນນັ້ນກໍວ່າ ໄປຕົກຢູ່ໃນແຜ່ນດິນໃດ ແນວຄິດແບບນີ້ ແຍກແບບນີ້ ໄປຕົກຢູ່ໃນແຜ່ນດິນໄທ ໄທກໍຍໍຢັນ ໄທກໍດູຖູກ. ມາຕົກຢູ່ໃນແຜ່ນດິນອາເມລິກາ ອາເມລິກາກໍດູຖູກ. ໄປຕົກຢູ່ໃນແຜ່ນດິນຈີນ ຈີນກໍດູຖູກ. ມີແຕ່ເຂົາບໍ່ປາກຊື່ໆນະ. ຄັນເຂົາປາກຂຶ້ນມາປຶບ ມຶງກໍເຊໂຣເທົ່ານັ້ນແຫຼະ. ພາສາກໍບໍ່ຮູ້ເລື່ອງ ເວົ້າຄົນລະທີບ ຂຽນໄປຄົນລະທີບ ຈົນອາຍຸສະຕະວັດທີ 21 ຄົນຕົວລາວຍັງບໍ່ເປັນຕົວລາວຊ້ຳນີ້ ຈັກແມ່ນຫຍັງ ຮູ້ບໍ່ນີ້? ອັນນີ້ແຫຼະຄືຄວາມອ່ອນແອ. ໄປຕົກຢູ່ປະເທດໃດແຫຼະ ເຂົາຫົວຍິ້ມ ຈັບມືສະບາຍສະບາຍ ແຕ່ວ່າໃຈເຂົາຮູ້ແລ້ວວ່າ ໄທຈະຕ້ອງເໜືອລາວສະເໝີ ແກ້ວຈະຕ້ອງເໜືອລາວສະເໝີ ເພາະມັນຕາຂາວນະ ມັນບໍ່ຈັກວ່າຊາດມັນເອງ ມັນເຮັດຈັ່ງໃດ. ອັນນີ້ຂ້າພະເຈົ້າເວົ້າແທນຄວາມຄຽດແຄ້ນຂອງບັນພະບຸລຸດເດີ ຜູ້ເຈັບ ຈິບຫາຍວາຍວອດຢູ່ໃນສົງຄາມກໍດີ ຄວາມອັນຕ່ຳຕ້ອຍນ້ອຍໜ້າຢູ່ໃນສັງຄົມ ຊາດບ້ານເມືອງປັດຈຸບັນນີ້ກໍດີ ຂ້າພະເຈົ້າແທ້ເວົ້າແທນຜູ້ນັ້ນ. ເຮົາຈະລຸກຂຶ້ນມາໃໝ່ໃນສະຕະວັດທີ 21 ເປັນຕົວເປັນເຈົ້າຕົວເອງ. ອັນນີ້ແມ່ນທີ່ຂ້າພະເຈົ້າເວົ້າທັງໝົດແຫຼະ ບໍ່ ມັນຄືວ່າອວດດີບໍ່? ບໍ່ແມ່ນ ເວົ້າເລື່ອງຊາດນິຍົມເດ້ ຊາດນິຍົມບໍ່ຕ້ອງເວົ້າຈັ່ງຊີ້ເດ້ ຕ້ອງເວົ້າຈັ່ງຊີ້ແຫຼະ ກໍໃຫ້ພໍ່ແມ່ພີ່ນ້ອງໝູ່ຄູ່ໄດ້ຍິນນຳ ທີ່ຊັງຫຼືທີ່ຮັກຫັ້ນແຫຼະ ສຸດແລ້ວຄິດເອົາເອງອັນນັ້ນ. ດັ່ງນັ້ນ ຖ້າການຮູ້ຈັກສົ່ງເສີມສາສະໜາ ສິນທຳ ຮີດຄອງປະເພນີ ປັບປຸງວັດທະນະທຳຕົວເອງ ສຶກສາຮຽນຮູ້ໃນການໃຊ້ພາສາໃຫ້ຖືກຕ້ອງ ສັນຍະລັກຂອງບ້ານຂອງເມືອງ ບໍ່ແມ່ນເຮັດຫຼິ້ນກັບບ້ານກັບເມືອງ. ຢ່າງນັ້ນວ່າ ອັນນັ້ນເຮັດ ອັນນັ້ນ ຮູບອະນຸສາວະລີພະເຈົ້າເສດຖາຢູ່ກາງໜ້າທາດຫຼວງຫັ້ນ ຈັກໜ້ອຍພະເຈົ້າຟ້າງຸ່ມທັງໝົດ ພະເຈົ້າອະນຸທັງໝົດນະ ໝົດປີກໍບໍ່ໄປໃກ້ທັງໝົດ ເຮັດໄວ້ໃຫ້ແມງວັນຕອມນະ. ເຮົາບໍ່ຮູ້ຈັກໃຫ້ກຽດ ເຮົາກໍສ້າງຂຶ້ນມາຊື່ໆ ເຮົາບໍ່ຮູ້ຈັກໃຫ້ກຽດ. ສະໄໝທີ່ຂ້າພະເຈົ້າຍັງ ອັນນັ້ນນີ້ ຢູ່ເມືອງລາວ ອັນນັ້ນ ເຮັດພຸດທະເຍົາວະຊົນເດ້ ກໍໄດ້ພາພວກນັກສຶກສາພຸດທະເຍົາວະຊົນໜຸ່ມນ້ອຍທັງຫຼາຍ ໄປວາງພວງມາລາ ອັນນັ້ນ ໄຫວ້ທ່າ ອັນນັ້ນ ອະນຸສາວະລີພະເຈົ້າເສດຖາທິລາດຢູ່ທາດຫຼວງ ເຄີຍເຮັດເດ້. ອັນນີ້ມັນໄລຍະສັ້ນໆຊື່ໆດອກ ແຕ່ລະກະໂຕນນີ້ມານີ້ເປັນສັ້ນໆ ແຕ່ຄວາມຝັນແທ້ໆ ຄືໃຫ້ລູກໃຫ້ຫຼານຮູ້ຈັກທີ່ມາຂອງຕົວເອງ ຮູ້ຈັກຮາກ ຮູ້ຈັກເຫງົ້າ ຮູ້ຈັກຜູ້ນຳ ຮູ້ຈັກອະດີດ ຮູ້ຈັກອະນາຄົດ ຮູ້ຈັກປັດຈຸບັນ ຈຶ່ງຮູ້ຈັກເດີນທາງໄປໃນອະນາຄົດອັນຖືກຕ້ອງ. ອັນນັ້ນເຮົາຈະຕ້ອງໄດ້ປູກຝັງຄວາມຮັກຊາດໂດຍວິທີນີ້. ຈັ່ງຊັ້ນແລ້ວ ບັນຫາທີ່ສົ່ງເສີມໃຫ້ຮູ້ຮີດຄອງປະເພນີ ສາສະໜາ ສິນທຳ ວັດທະນະທຳ ແລະ ຈຶ່ງເປັນຄວາມຮັກຊາດອັນໜຶ່ງ. ບາດນີ້ ສົ່ງເສີມໃນການໃຊ້ຜົນຜະລິດນະ ຂໍ້ 18 ຜົນຜະລິດໃນປະເທດຕົວເອງນະ ດຽວນີ້ຄືກັບຄົນລາວເຮົານີ້ແຫຼະ ທີ່ວ່າພໍ່ຄ້າລາວຜິດ ແມ່ຄ້າລາວຜິດກໍວ່າ ແຕ່ຄວາມຈິງລະ ການເກີດມີຕະຫຼາດຂອງລາວຢູ່ຕ່າງປະເທດ ຢູ່ອາເມລິກາ ທີ່ເຮົາເຫັນນີ້ ທັງໝົດຫັ້ນ ກໍເພາະວ່າຄົນລາວນີ້ມັນບໍ່ມີແຮງພໍໃນດ້ານການເງິນ ບໍ່ມີພະລັງການເງິນ. ດັ່ງນັ້ນ ໃຜຕັ້ງຕະຫຼາດ ໃຜຕັ້ງຫຍັງ grocery ຂຶ້ນມາແລ້ວ ມັນໃຊ້ແຮງຕົວເອງ ສຸດທ້າຍກໍເລີຍເຮັດຈັ່ງໃດຊິຮັກສາບໍ່ໃຫ້ມັນເພພັງ ຂາດທຶນນີ້ ກໍຈຳເປັນຕ້ອງຂຶ້ນລາຄາແພງໆກວ່າໝູ່ທັງໝົດ ກໍເລີຍເປັນຕາຊັງຊ້ຳ ວ່າ ໂອ້ຍ ໄປເຂົ້າຮ້ານລາວມັນແພງແທ້ ເຂົາວ່າຈັ່ງຊັ້ນ ມັນກໍແພງອີ່ຫຼີ ແຕ່ລວມແລ້ວທັງໝົດມັນມາຈາກພື້ນຖານເກົ່າ ຄືບໍ່ຮູ້ຈັກສົ່ງເສີມເຊິ່ງກັນແລະກັນຫັ້ນນະ ບໍ່ຮູ້ຈັກສົ່ງເສີມເຊິ່ງກັນແລະກັນ. ພວກພໍ່ຄ້າລາວທັງໝົດກໍບໍ່ໃຫ້ກຽດແກ່ລູກຄ້າລາວຄືກັນ. ເປັນແມ່ຄ້າເປັນຫຍັງຂຶ້ນມາກໍທຳທ່າເບີດເທີເລີ ມັນກໍມີນະ. ຈັ່ງຊັ້ນແລ້ວເລີຍພາໃຫ້ລູກຄ້າທັງຫຼາຍເລີຍເປັນນິໄສປະເພນີ ໂອ້ຍ ຊັງມັນ. ແທ້ຈິງແລ້ວມັນເຮົາສ້າງຊາດເຮົາເອງຫັ້ນແຫຼະ. ຊາດເຮົາເອງມັນຟື້ນໄດ້ສ່ຳນີ້ ລຸກໄດ້ສ່ຳນີ້ ເປັນຫຍັງບໍ່ສົ່ງເສີມກັນ? ຮ້ານເບື້ອງໃຕ້ນີ້ມັນຮ້ານແກ້ວ ຮ້ານເບື້ອງເໜືອມັນຮ້ານໄທ. ຄົນລາວເຂົ້າໄປປຶບ ເບີດໜ້າແຖສະເລີຫາຍ ບໍ່ເຫັນໜ້າຕາໜ້າຮ້ານຄ້າລາວຊ້ຳ. ຊັງມັນວ່າຊັ້ນອີ່ຫຼີນະ. ອ້າວ ອັນນີ້ແມ່ນຫຍັງ? ເຂົາວ່າບໍ່ມີນະໂຍບາຍຊາດນິຍົມທາງເສດຖະກິດ ເປັນຄວາມດ້ອຍອັນໜຶ່ງເດ້ ໃນຄວາມຮັກຊາດດ້ອຍອັນໜຶ່ງລະ ຕ້ອງຮັບຮູ້ໄວ້ຈັ່ງຊັ້ນ. ດັ່ງນັ້ນ ພໍ່ຄ້າລາວ ແມ່ຄ້າລາວ ກໍຕ້ອງຮູ້ຈັກຈິດວິທະຍາໃນການທີ່ຈະເປັນເຊລສແມນ ເຊລສວູແມນຕ່າງໆ ກໍຄືໃຫ້ກຽດແກ່ລູກຄ້າ. ອັນນີ້ກໍເປັນໜ້າທີ່ດອກ ບໍ່ໄດ້ສອນໃຫ້ໃຜດອກອັນນີ້ນະ. ຫາກແຕ່ວ່າຄັນບໍ່ເປັນຕາເຂົ້າຮ້ານ ເຂົາກໍບໍ່ເຂົ້າໄດ້ລະ. ດັ່ງນັ້ນ ມັນກໍຕ້ອງເປັນໄປປາມາ. ແລ້ວພວກຄົນລາວທົ່ວໄປຈະຕ້ອງມີແນວຄິດອັນໜຶ່ງວ່າ ສົ່ງເສີມເສດຖະກິດພາຍໃນປະເທດຕົວເອງ, ສິ່ງຜະລິດພາຍໃນປະເທດຕົວເອງ ເພື່ອເຮັດໃຫ້ລາຍໄດ້ຂອງຄົນຢູ່ໃນຊາດນີ້ເພີ່ມພູນຂຶ້ນ ດ້ວຍການຂະຫຍາຍພະລັງຂອງເສດຖະກິດ, ການຄ້າການຂາຍ. ອັນນັ້ນເອີ້ນວ່າຊາດນິຍົມຄືກັນ. ບາດນີ້ຂໍ້ທີ 9 ພະຍາຍາມໃຊ້ສິດທີ່ຕົນມີຢູ່ໂດຍຊອບທຳຕາມກົດໝາຍ. ຢ່າ ວ່າຮຽນຮູ້ໃນການປົກປ້ອງຮັກສາສະຖາບັນແຫ່ງຊາດ, ປົກປ້ອງຄຸ້ມຄອງບໍ່ໃຫ້ຊາດມີຄວາມອ່ອນແອ, ບໍ່ໃຫ້ຊາດລົ້ມຈົມ, ໃຫ້ຊາດມີຄວາມປອດໄພ, ເຊີດຊູກຽດສັກສີຂອງຊາດ ແລະ ຂອງບັນພະບຸລຸດໃນອະດີດ, ເຄົາລົບປະມຸກ ຄືຂ້າພະເຈົ້າເວົ້າ ເຄົາລົບປະມຸກ ຫຼື ຜູ້ນຳປະເທດ, ໃຫ້ກຽດແກ່ຊາດຕົນເອງ. ຕັ້ງຂຶ້ນມາ ເລືອກຕັ້ງຂຶ້ນມາ ຄືຈັ່ງຊີ້ແຫຼະ ເລືອກຕັ້ງຂຶ້ນມາແລ້ວປຶບ ກໍ ມຶງໄປຊະ ມຶງໄດ້ກິນເງິນເດືອນປະຊາຊົນປຶບ ເອົາໄປມາ ເລີຍກາຍເປັນສັດຕູຂອງປະຊາຊົນຜູ້ປ່ອນບັດເອົາຊະ. ແນວຄິດຈັ່ງຊີ້ທັງໝົດ ຜູ້ນຳທີ່ໄດ້ຮັບໜ້າທີ່ມາກໍຜິດຄືກັນ, ປະຊາຊົນທີ່ເລືອກຕັ້ງເອົາຜູ້ນຳກໍຜິດຄືກັນ. ເປັນຫຍັງຜິດຢູ່ໃດ? ມັນບໍ່ຜິດຢູ່ບຸກຄົນ ມັນຜິດຢູ່ການຈັດຕັ້ງນຳພາ ແນວຄິດອຸດົມການ. ອັນນີ້ເຂົາວ່າຂາດແນວຄິດຊາດນິຍົມ. ເຮົາຕ້ອງໄດ້ກໍ່ສ້າງໃໝ່ໝົດກ້ຽງ. ດັ່ງນັ້ນ ຄົນທີ່ໄດ້ຖືກເລືອກຕັ້ງຈຶ່ງມີກຽດ ແລະ ເຮັດວຽກທັງໝົດ ປະຊາຊົນທີ່ເລືອກເຂົາໄປກໍຕ້ອງມີກຽດ. ເພາະຈັ່ງຊັ້ນໂລກເຂົາຈຶ່ງຊັງຜະເດັດການ ຍ້ອນວ່າມັນບໍ່ໃຫ້ກຽດແກ່ຜູ້ເລືອກຕັ້ງເຂົາມາ ເພາະວ່າມັນບໍ່ໄດ້ຄວາມເປັນຜູ້ນຳຈາກບ່ອນບັດເລືອກຕັ້ງ ແຕ່ມັນໄດ້ຈາກປືນ. ດັ່ງນັ້ນໂລກເຂົາຈຶ່ງປະນາມຜະເດັດການ. ເຫັນບໍ່? ຄືຜະເດັດການຄອມມູນິດ ສປປ ລາວ ເວົ້າຊື່ໆ ເລືອກຕັ້ງ ເລືອກຕັ້ງ ແຕ່ໄປມາ ເລີຍບໍ່ວ່າເອົາຄົນໃນເຮືອນຫັ້ນນະມາເລືອກ ເອົາ ເລືອກມັນກໍໄດ້ຫົວໜ້າຕະຫຼອດຂອງຄົນພວກດຽວກັນມາເລືອກ. ອັນນັ້ນແຫຼະເຂົາເອີ້ນວ່າຜະເດັດການ. ເປັນຈັ່ງຊັ້ນແຫຼະ ໄປຕີມັນກໍບໍ່ໄດ້ ເພາະວ່າລະບອບສັງຄົມນິຍົມ ບໍ່ຜະເດັດການມັນມາຈັ່ງຊັ້ນເດ້. ມີແຕ່ວ່າເຮົາບໍ່ມັກມັນກໍປ່ຽນລະບອບເທົ່ານັ້ນນະ. ຄັນບໍ່ປ່ຽນມັນກໍມາຈັ່ງຊັ້ນຢູ່ຊັ້ນນະ. ເຮັດຈັ່ງໃດຊິແກ້ໄດ້? ອັນນັ້ນ ປະຊາຊົນຈະຕ້ອງມີບົດບາດ ເອົາຄວາມຮັບຜິດຮັບຊອບສູງສົ່ງໃນການເປັນເຈົ້າຕົນເອງ ເພື່ອຕັດສິນຊີ້ຂາດອະນາຄົດຂອງຊາດຕົນເອງ. ອັນນັ້ນເຂົາເອີ້ນວ່າປະຊາທິປະໄຕ. ປະຊາທິປະໄຕກັບຊາດນິຍົມມັນຢາກໄປນຳກັນເດ້. ຄັນເອົາຜະເດັດການທັງໝົດບໍ່ມີຊາດນິຍົມເດ້. ຜະເດັດການບໍ່ມີຊາດນິຍົມ ເປັນຫຍັງ? ອ້າວ ມັນໃຊ້ອັດຕານິຍົມນະ ມັນໃຊ້ຄອບຄົວນິຍົມນະ ຜະເດັດການນະ. ຜະເດັດການບໍ່ປ້ອງກັນ ເມື່ອຍຶດອຳນາດມາ ບໍ່ປ້ອງກັນຜົນປະໂຫຍດຕົວເອງ ກໍຕ້ອງຖືກຄູ່ຕໍ່ສູ້ເຂົາທຳລາຍ. ເພາະສະນັ້ນຈຳເປັນຕ້ອງຄຸ້ມຄອງປ້ອງກັນອຳນາດ. ການທີ່ຈະຄຸ້ມຄອງປ້ອງກັນອຳນາດໄດ້ແມ່ນຫຍັງ? ບໍ່ມີທາງດີດອກ ນອກຈາກປືນ ບໍ່ມີທາງເລືອກດອກ ນອກຈາກປືນ. ອັນນັ້ນເຂົາເອີ້ນຜະເດັດການ. ດັ່ງນັ້ນໂລກມັນຕໍ່ໄປ ສະຕະວັດທີ 21 22 ມັນຄ່ອຍຊິປ່ຽນຕົວນີ້ໄປ. ປ່ຽນໄດ້ຫຼືບໍ່ ບໍ່ຮູ້ແຫຼະ ຂອງຄົນເຮັດເດ້. ຄັນຄົນສະຫຼາດມັນກໍປ່ຽນໄດ້. ຈັ່ງຊັ້ນແຫຼະ ເມືອງລາວຊິດີບໍ່ມື້ໜ້າ? ຂ້າພະເຈົ້າວ່າດີ ດີກວ່າເກົ່າ. ດີຈັ່ງໃດ? ອ້າວ ຂອງຄົນມັນສະຫຼາດຂຶ້ນເດ້. ຄັນຄົນໂງ່ລົງເລີຍ ເຮົາກໍຕອບໂລດເດ້ ບອກໂລດ ໂອ້ຍ ຂີ້ກາກກວ່າເກົ່າ ຂີ້ກາກກວ່າເກົ່າ. ລາວມັນເປັນຫຍັງ? ອ້າວ ເພາະວ່າຄົນລາວມັນໂງ່ລົງ ມັນກໍຂີ້ກາກກວ່າເກົ່າ. ແຕ່ວ່າຄັນຄົນລາວສະຫຼາດຂຶ້ນ ມັນບໍ່ພາໃຫ້ຊາດໂງ່ດອກ ບໍ່ພາໃຫ້ຊາດອ່ອນແອດອກ ເພາະມັນສະຫຼາດ. ດັ່ງນັ້ນ ການຕໍ່ສູ້ຟື້ນຟູຄວາມເປັນຊາດທັງໝົດ ໄປ ມັນຕ້ອງເກີດພ້ອມກັບການຕໍ່ສູ້ຟື້ນຟູຄວາມເປັນຊາດນິຍົມ. ຕ້ອງມີຊາດນິຍົມ, ຕ້ອງສ້າງຊາດນິຍົມ, ຕ້ອງຫຼໍ່ຫຼອມກັນຂຶ້ນໃຫ້ເປັນຕົນເປັນໂຕນະ. ຄັນຊັ້ນຢູ່ນຳເຂົາບໍ່ໄດ້ໃນໂລກນີ້, ເພາະໂລກນີ້ມັນພົນລະເມືອງມັນເພີ່ມຂຶ້ນເລື້ອຍໆ. ເຂົາວ່າຍາດອາຫານການກິນ, ຍາດທີ່ດິນການຢູ່, ຍາດຄູ່ຄອງກັນ, ພິດສະຫວາດເປັນຍາດອຳນາດກັນເພື່ອຄຸມປະຊາຊົນນະ, ຢຽບຄໍກັນນະ. ອັນນີ້ໄປເກີດຢູ່ບ່ອນໃດກໍຕາມ ແມ່ນບໍ່ດີ. ດັ່ງນັ້ນ ສະຕະວັດທີ 21 ນີ້ ເຂົາປ່ຽນໂລກໃໝ່ທັງໝົດ ອັນວ່າ ອັນນັ້ນ ອີຫຍັງ ໂລກາພິວັດນີ້ ມັນຜັນມາຈັ່ງຊັ້ນລະ. ເຂົາຜັນຕ້ອງເຮັດໃຫ້ດີ. ດັ່ງນັ້ນ ການເຮັດດີທັງໝົດ ມັນກໍພ້ອມໄປດ້ວຍຄວາມຫຍຸ້ງຄວາມຍາກ, ການຂັດແຍ່ງ, ຄວາມຂັດແຍ່ງ, ການຫຍຸ້ງການຍາກ, ການຖົກການຖຽງ, ທຸກຢ່າງທັງໝົດ ມັນເຮັດໃຫ້ມີ ເອີ້ນວ່າ struggle for future ນະ, ການຄືບຄານຂະຫຍາຍຕົວຕໍ່ສູ້ເພື່ອອະນາຄົດນະ. ແລະ ລາວຕ້ອງມາຢືນຢູ່ໃນເຂດນີ້ ສະຕະວັດທີ 21 ເຮົາຢືນເພື່ອການຄຸ້ມຄອງຄວາມເປັນຊາດລາວ ແລະ ເຮົາກໍຢືນ struggle for future ຢືນເພື່ອຄຸ້ມຄອງອະນາຄົດຂອງຊາດເຮົານີ້ ຕໍ່ສູ້ເພື່ອອະນາຄົດຂອງຊາດເຮົາ ຈຶ່ງເປັນກຽດຂອງຄວາມເປັນຊາດໜຶ່ງ. ຖ້າເຮັດບໍ່ໄດ້ ເກີດຢູ່ໃນປ່າໃດກໍຮູ້ຈັກແຕ່ຕົ້ນໄມ້ນັ້ນ ປູກກໍເອງກໍບໍ່ເປັນ. ຈັກໜ່ອຍຢູ່ຊາຍແດນອັນນັ້ນ ບັກຜາງຊະ ຊາຍແດນແກ້ວນີ້ ໂອ້ຍ ບັກຜາງສຸກຢູ່ຊາຍແດນແກ້ວ ແລ່ນແຄດໄປຊາຍແດນແກ້ວ. ຈັກໜ່ອຍບັກຜາງ ອັນນັ້ນ ບັກອັນນັ້ນນະ ບັກຂຽບບໍ ບັກຫຍັງຫັ້ນນະ ສຸກຢູ່ເຂດລາວ ແລ່ນຂະຫຼາດມາລາວ. ຈັກໜ່ອຍພໍມີຫຍັງສຸກຢູ່ເມືອງໄທ ແລ່ນຂະຫຼາດໄປທັງໝົດ. ເຂົາວ່າລິງອັນນັ້ນນະ ລິງບໍ່ມີກຽດພໍຫຼອກ ໄປເກີດຢູ່ແຜ່ນດິນໃດກໍຕາມ ຄົນປະເພດນັ້ນບໍ່ມີກຽດພໍ. ຂ້າພະເຈົ້າກໍເນາະ ເວົ້າຕາມປະສົບການທີ່ເຫັນ ເວົ້າຕາມວິນຍານ ແລະ ຈິດໃຈຂອງແຜ່ນດິນ ມີຖືກມີຜິດຕ່າງໆ ກໍຂໍຝາກໃຫ້ພີ່ໃຫ້ນ້ອງສຶກສາກັນໄປ. ກ່ອນອື່ນໝົດຂໍຂອບ ໂອ້ຍ ໂອ້ຍລະນໍ ໂອ້ຍ ເຫັນບໍ່ ຄັ້ງກ່ອນພຸ້ນ ປະຫວັດສາດບັນທຶກ ພະຍາຈັນເປັນກະບຸດ ຈູດວຽງເພມ້າງ ສະໄໝອົງເປັນເຈົ້າຄອງນະຄອນຕຸ້ມ ທີ່ສານນ້ຳເກົ່າໄວ້ ທີ່ຊົງສ້າງໜັງປອງ ພະຍາຈັນຊົ່ວຊ້າ ກະທຳເຫດເປັນກະບົດ ເຜົາຈູດຫໍສະໜາມຫຼວງ ເພື່ອຢາກປອງເປັນເຈົ້າ ຊາດຊົ່ວຊ້າມານຮ້າຍ ທໍລະຊຸນໃຈຖອຍ ທຳການລຸກຕໍ່ສູ້ ເພື່ອຫວັງໄດ້ດອກລາບລວຍ ປະຊາຊົນໄພນ້ອຍ ເທົ່າທົ່ວນະຄອນຫຼວງ ໂຮມເຫື່ອແຮງໂດຍດອມ ພະບາດອົງເປັນເຈົ້າ ລຸກຂຶ້ນປ້ອງປົກຄຸມ ໃຫ້ຍອມແພ້ພາຍໄປ. ຄາວກ່ອນຄົນພວກນີ້ ຊາດຊົ່ວອຳມະຫິດ ສະໄໝວໍລະວົງສາ ດັ່ງນະຄອນຄອງສາງ ປະຊາຊົນລາວໄດ້ ສະໄໝຄາວຄັ້ງກ່ອນ ຫຼົບຈາກເມືອງພະມ້າ ຊິມາເຂົ້າສູ່ວຽງ ຫຼາຍໝື່ນມ້າອັ່ງແໜ້ນ ໃນປະເທດລ້ານນາ ຂໍຜ່ານມາເມືອງລາວ ເພິ່ນບໍ່ຍິນຍອມໃຫ້ ມາຖືກກັກເອົາໄວ້ຊຽງໃໝ່ ອົງພະເຈົ້າລ້ານຊ້າງ ໃຫ້ນຳຢື້ຍາດເອົາ ຍົກກຳລັງຕໍ່ສູ້ຫຼາຍໝູ່ທະຫານຫານ ທຳສົງຄາມກັບລ້ານນາ ເພື່ອຍາດລາວຄືນບ້ານ ນັບແຕ່ຊຽງຮາຍພຸ້ນ ຊຽງແສນເສຍປຽບເຮົາແລ້ວ ຍັງແຕ່ຊຽງໃໝ່ສູ້ ກຳລັງນ້ອຍດອກດຽວດາຍ ພໍດີທະຫານລາວອຶດເຂົ້າ ບໍລິໂພກບໍ່ພຽງພໍ ຫຼາຍຄົນຂໍຄືນລາວ ບໍ່ຕໍ່ແລ້ວຊົນໂສ້ ຍ້ອນພະຍາຈັນເຈົ້າ ກັກສະບຽງບໍ່ຟ້າວສົ່ງ ທະຫານລາວເມື່ອຍລ້າ ເລີຍບໍ່ສູ້ຕໍ່ແລ້ວ ທະຫານຜູ້ໃຫຍ່ບຸນບໍ່ຕັ້ງຕໍ່ການເສິກ ກອງທັບລາວລຸນລີ ຂາດຂວັນຂຽນເນື້ອ ພະມະຫາກະສັດເຈົ້າບັນຊາການຕີໃຫ້ແຕກ ໃຜຜູ້ກັບຕ່າວໜ້າມາບ້ານດອກແມ່ນຕາຍ. ພະຍາຈັນຜູ້ນີ້ໄດ້ທ່າທາງກະບົດ ຄ ຄຶດໄຂປອງເປັນກະສັດ ຍາດດິນແດນບ້ານ ຍົວະໃຫ້ນາຍທະຫານກ້າ ຂືນຄຳພະອົງສັ່ງ ຍົວະໃຫ້ອຸປະໂຍວາລາດທ້າວ ບຸດນ້ອຍຂຶ້ນນັ່ງເມືອງ ຊາດຈຶ່ງເກີດເດືອດຮ້ອນ ທະຫານກໍ່ກັນກະບົດ ອົນຕະກັນກອງທຸກ ຖືກເມືອງມົວໄໝ ວໍລະວົງສາເຈົ້າ ເຫັນໄພຢູ່ໃນຊາດ ເພິ່ນຈຶ່ງເວນມອບໃຫ້ບຸດນ້ອຍດອກນັ່ງເມືອງ ເພື່ອຫຼີກຄວາມໂຫດຮ້າຍ ປະຫານຊາດໂຕເອງ ເວັ້ນຈາກການສົງຄາມ ຍາດນະຄອນຄອງບ້ານ ຫຼີກຈາກຄົນພັນບ້າທໍລະສູນ ຊາດຖອຍ ຫຼີກຈາກຄວາມເສື່ອມເສົ້າ ປະຊາເຊື້ອຫຼັ່ງນ້ຳຕາ ຈຶ່ງໄດ້ອົບພະຍົບຍ້າຍໄປຢູ່ຊຽງແດງບຶງການ ພະຍາຈັນຊ້ຳສົ່ງຄົນໄປລັດ ມອດສີວາໄວສິ້ນ ປະຫວັດເດີມດາພຸ້ນ ອັນຕະພານພວກເຖື່ອນ ສ້າງແຕ່ຄວາມຊົ່ວຊ້າ ໃຫ້ເມືອງບ້ານນອກລົມຫຼວງ ຊາດເຮົາມີເຫດຮ້າຍ ຍ້ອນຄົນຊົ່ວກະທຳເຂັນ ປາງເມື່ອນາງມະຫາເທວີ ນັ່ງນະຄອນຄອງສາງ ຫຼັງຈາກອົງເປັນເຈົ້າ ລ້ານຄຳແດງພູວະນາດ ນາງກໍທຳເຫດຮ້າຍ ເຂັນຂ້ອນໃສ່ແຜ່ນດິນ ວາງແຜນປຸ້ນປະເທດນີ້ ມອບແກ່ຜົວຮັກ ສ້າງສິ່ງແນວລູລີ ພາບຄົນທັງຄ້າຍ ໄດ້ກໍ່ການກະບົດຂຶ້ນ ປົງປະຊົນຊິງອຳນາດ ປະຫານໂອລົດເຈົ້າ ຫຼາຍເທົ່າດົກມວນມື ປະເທດຊາດເດືອດຮ້ອນ ບໍ່ມີໜໍ່ແນວກະສັດ ປະຊາຊົນຊອມເຫັນຍາກກະໃຈຈິງແທ້ ເຂົາຈຶ່ງພາກັນພ້ອມໂຮມພະລັງປ້ອງປາບ ນາງອີເວນ 500 ຕາຍຂ້າງຢູ່ໂງ່ນຫີນ ປະເທດເລີຍມອບໃຫ້ອຳນາດລາຊະການ ຖວາຍແກ່ສອງລາຊະຄູ ໃຫ້ນັ່ງປອງເປັນເຈົ້າ 3 ປີເມືອງມົວໄໝ ລາຊະຄູຄອງປະເທດ ຈົນເລືອກໄດ້ໜໍ່ເຊື້ອ ກະສັດສ້າງສືບເມືອງ ບັດນີ້ມາອີກແລ້ວ ຍຸກແຫ່ງທໍລະຊົນ ປະຫວັດສາດລາວພາຍຫຼັງ ຊິຕໍ່ຕາມເຕີມເລື່ອງ ໄກສອນສຸພານຸວົງ ພາເມືອງໃໝ່ ເສຍດິນແດນປະເທດ ເປັນກຸ່ມຈົນ 500 ມາປຸ້ນປະເທດເຮົາ ຍຸກແຫ່ງຄວາມຊົ່ວຊ້າ ຄົນປ່າສະເຫວີຍເມືອງ ໝາຈອກເນົ່າພົງໄພ ຍາດເອົາໄຕແກ້ວ ຄົນຄອງບັນລັງອົງພະບາດ ໄດ້ແຕ່ພາອັນເປິມ ຕຳລາປຸ້ນປະເທດລາວ ພວກໝູ່ຈົນ 500 ຄອງອຳນາດໄປເປືນ ຕຳລາວິຊາສູງ ເພິ່ນບໍ່ເຄີຍຮຽນຮູ້ ສອນຕຳລາເປັນຂ້ອຍ ຕຳລາແກ້ວຄືນຊາດ ສອນໃຫ້ລາວເປັນນົກແກ້ວ ສອນໃຫ້ຮູ້ແບບຄວາຍ ຍຸກນີ້ເອີ້ນວ່າຍຸກຂີ້ຂ້ອຍ ຄົນຖອຍສະເຫວີຍເມືອງ ທຳທ່າອຸ້ມພູມສູງກວ່າປະຊາຊາວບ້ານ ຜົນທີ່ມັນກະທຳຂຶ້ນ ຄືເອົາແກ້ວຄືນປະເທດ ປະຊາຊົນທົ່ວບ້ານ ມົວໄໝ້ແຕກກະຈາຍ ຍຸກທີ່ແສນຊົ່ວຊ້າ ເຮົາໄດ້ຈວບພັນພົບ ສຳຫຼວດຂຶ້ນກະນິ່ງຫາເຫດຜົນຫຼາຍດ້ານ ສົມແລ້ວເວລາຖ້ວນມາເຖິງປະຊາຊາດ ພາລະການຕໍ່ສູ້ຍັງບໍ່ສິ້ນ ແມ່ນງ່າຍດາຍດອກເດລາວເອີຍ ໂອ້ຍ ໂອ້ຍ ນ້ອມໂອ. This huge pile of logs is awaiting transportation to neighboring Vietnam via the border crossing an hour's drive away. The timber is owned by a Vietnamese military company and will be taken across the border in violation of Laos' log export ban. A new report by the Environmental Investigation Agency exposes how powerful interest groups are smuggling hundreds of thousands of cubic meters of logs across the Lao-Vietnam border every year to feed Vietnam's booming wood industry. This illegal log trade threatens some of the last intact forests in the Mekong region, impacting biodiversity and the livelihood. Undercover investigations by EIA since 2007 show how illicit Lao logs supply the factories of Quy Nhon, a town in the center of Vietnam with a large wooden furniture industry. We have a supply of balao, yellow balao from Laos. Gathering as well? Yes, gathering also. 6 or 8 or 9,000. This is all you have left, yeah? The rest already cut? Yes. And this one is from? From Laos. This is all Kerry. Yes. And 5,000 cubic meters of bala, all in Vieng Port, all from Na, and all available. EIA returned to Khui Nahon in 2010 and uncovered a significant military connection. Covertly filmed discussions with a worker at the port revealed the origin of the timber. Many, like, how many percent from Laos? About 95. 95%? Yeah. Who's your? No, not ours. It's from the army, the Vietnamese army. A meeting with a timber factory owner in Ho Chi Minh City explained the dynamics of this illicit trade in logs. Laos is, people is nice, you know, like, but the way do business is, you know, like Vietnam, you know, a lot of under the government. Yep, that's the way it works. Yeah. To secure the log, yeah. Yeah, no, but very difficult to take a log out because it's illegal. So, it's illegal? No, log, if you ship log from Laos out, it's illegal at the moment. At the moment? We need to ship finished product. Right, okay. We know there's many way to have the log, but I don't know. Oh, maybe when we go there, we'll find out. Like, yeah, because we are a big company, we don't know how to do that one, and we don't, we dare to do that one. EIA probed into the military connection with the distinctive green marks and yellow tags on logs, providing a clue leading to the Company of Economic Cooperation in Vietnam, or COECCO. The trail led to the Vietnamese city of Vinh, headquarters of Quân khu, or Military Zone 4, and its business arm, COECCO. Posing as log buyers, EIA investigators met with company staff who claimed to run the biggest logging operation in Laos. So you only do 100% Lao wood, yeah? Yeah, 100%. We cut down from the Lao and transport to the Vinh and Quy Nhơn. Last year, we mainly sell in domestic for all company in Vietnam, and they buy from us, and then they go process, and then they make the furniture and export to European. Last year, 110,000 cubic meter last year. Wow. EIA investigators observed more of the military company's logs just over the border in Vietnam, at Plai Kan and also in the port of Da Nang. This logo led EIA to the main sources of COECCO's logs, the Xekaman 1 dam site in Attapeu. Another Vietnamese company with the connections to bring logs from Laos is Nicewood, which cuts 30,000 cubic meters a year in northern Laos. Hello. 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 Are you Tony? Yeah. We cut wood ourselves. We have to pay money for the government to have a quota. Okay. And give the money to transport wood here. Oh, they transport? No, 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 we give those, for example, for the custom officer and forest management. Yeah, we have to give them money. Now can, now they are forbidding to import round log and square log. But some company like us can import. So our uncle Ho said nothing is difficult if you have money. It's not just Vietnamese businesses sending illicit logs across the border. A well-connected Lao company is also cashing in on the country's forests. Where does this go? To go export? To Europe, America, or Laos? ສົ່ງໄປຫວຽດນະ ເບິ່ງເນາະ ຄືຊິໃກ້ກວ່າເນາະ. Export Vietnam. This ຢູ່ຫວຽດນາມ. ພອນສັກ. ພອນສັກ. EIA came across this company's logging operation in Sekong province, where the Sekong 4 dam is being built. Before we have a lot of wood, but right now, I don't know why. Where did all your wood come from before then? Huh? Where did all your wood come from before? Within Laos. Oh, within Laos. Yeah, right. Majority of the Lao company here, majority of the sellers in Vietnam. They sell to Vietnam. Vietnam actually, yeah, is buying logs and saw timber. We can ship it out. But logs, saw timber, we cannot send to Thailand, sure, because it's strict regulation. But in Vietnam, just across, yeah. Even illegal, you go. This is only between us now. A lot of our coming from the government, the quota we have. Saw timber and logs go to Vietnam. Right, really. Instead of going to the factory. Exactly. If I'm the boss, I can sell this wood, okay, at this price, and then Vietnam doesn't worry about the quality, whatever quality they will take, and then they pay cash before they can see the goods. That's how it goes, the business here. Most of the Vietnamese, they competing for any factory here. They bring you the cash, even if they don't see the goods yet. Cash up front. Cash. Wow. Like that. Rich, yeah. Vietnam really, really needs the wood. My boss, Mr. Bonsak, he's involved in the wooden business, logging, construction. He have a gold mining too. Oh. All. He's a rich man, yeah. He's very clever. You see, all the one with the government contracts and lot of corruption, he's into that business, you see. Who is Mr. Ponsak? I mean, he... He's the main owner of this company. Yeah. He's very, very close to the government, the president. Okay. So sometimes government officials come to visit our factory. Okay. So this processing factory is almost like a front. You got it. If you have a big factory, the government will visit, "Oh, you have a lot, then we'll give you a lot of quota." Yeah, yeah, yeah. We'll see you have a collaboration and We give you a lot of quota. Yeah. Now I get all the wood. The involvement of powerful interests, like the Vietnamese military and FUNSAC, explains why Laos' timber export laws are ignored. Meanwhile, huge swathes of forests in southern Laos are being appropriated by its neighbors' businesses in logging, hydropower, and plantations. EIA exposed Thank you.